ປ້າ ເຖົ້າໂຕເພິ່ນໄດ້ໝູ່ມາຊະ ຄືຫຼາຍແທ້ເຮີ້ຍ. ສະບາຍດີນະ. ສະບາຍດີພີ່ນ້ອງ. ມັນຜູ້ໃດມາຄືຫຼາຍແທ້? ພີ່ນ້ອງ ພີ່ນ້ອງເອີຍ ໄປຖອດໄວຟາຍອອກ. ອໍໂຕ້ບໍ່ເຮັດແມ່ລູກ ບໍ່ເຮັດ ດື້ອີ່ຫຼີໄດ໋ເຖົ້າອັນນີ້ນະ. ຈະເຮັດ ຫັ້ນ ຫຼຸດລະ ບໍ່ໄດ້. ເພິ່ນມາຢ້ຽມ ຍ່າເພິ່ນມາຢ້ຽມ ປ້າເພິ່ນມາຢ້ຽມ ພີ່ນ້ອງເອີຍ. ລູກຫຼານມານຳ ຍ່າມາຢ້ຽມ ພີ່ນ້ອງເອີຍ. ຍ່າທວດກໍມາ ປ້າ ພີ່ນ້ອງ ປ້າຕຸກ ປ້າເຕ້ຍບໍ່ໄດ້ມາບໍ? ເອີ ໄປນຳກັນຫຼາຍຄົນເດ້. ເອີ ໄປນຳກັນຫຼາຍຄົນກໍຢ້ານ. ເອີ ເຈົ້າກໍຊິໄປບໍ່ເຮີ້ຍ? ເຮົາກໍຖ້າອັນອ້າຍເພິ່ນມາຮັບເອົາ ກໍຊິເມືອພຸ້ນ. ເອີ ເມືອງານບວດອີ່ເພາະ ຊ່ວງບ່າຍ. ອີ່ເພາະລາວບວດ ບວດ ເອື້ອຍໃພ້ລາວຝັນບໍ່ດີແລ້ວ ລາວຢາກເຮັດໃຫ້ ເອື້ອຍໃພ້ລາວເປັນຄົນເຮັດໃຫ້. ໂຕກໍເມືອນຳບໍ່? ເມືອແລ້ວໂຕ ຄັນຢູ່ພັດ ໃຜຊິເອົາອັນນີ້ ເຈົ້າບໍ່? ເຈົ້າກໍໄປວຽກເຈົ້າ. ເອົາເມືອນຳລະ ມາດື້ມາແລ່ນຢູ່ພຸ້ນແຫຼະ. ພໍ່ເພິ່ນກໍຂາດວຽກຫຼາຍມື້ແຫຼະ. ຊື້ຕູ້ເຢັນ ເຮົາບໍ່ໄດ້ຮູ້ໄດ້ວ່າເພິ່ນຊື້ຕູ້ຢອກຕູ້ເຢັນເອົາມາໃສ່ ເຮົາບໍ່ໄດ້ຮູ້. ມືສອງຫັ້ນນະ ໂຕອັນເຂົາເຈົ້າຊື້ມານີ້ແຫຼະ ບັດນີ້ແຫຼະ ເຂົາເລີຍວ່າ ອັນໂຕນີ້ເຂົາຊິຖິ້ມຫັ້ນນະ. ເອີ ຂາຍ 500 ນອນມາ ອັນນັ້ນຢາມັນບໍ່ ອັນນັ້ນເນາະ ບໍ່ຮູ້ ມັນເຮັດເອງ. ລາວຮູ້ດອກ ຕັ້ງປະມານ 2 ຊົ່ວໂມງພຸ້ນລະຈຶ່ງສຽບ. ເກັ່ງເຕີບແລ້ວ ຜູ້ດຽວເນາະ. ມັນເອົາເຂົ້າບໍ່ໄດ້ ແມ່ ມັນເຮັດປະຕູນ້ອຍໆໜຶ່ງ ເອົາເຂົ້າໄດ້ ປະຕູນ້ອຍ ເອົາເຂົ້າໄດ້. ເອົາ ຕະກີ້ເດ້ ຍັງປະຕູຍັງບໍ່ໄດ້ເຮັດເດ້. ເຈົ້າຊື້ເທົ່າໃດເຮີ້ຍ ອັນນີ້ຫາ? 500. ມາຢ້ຽມມາຢາມ ເພິ່ນເອົາເຄື່ອງ ບ່າວເຕ້ເອົາເຄື່ອງມາ ເອົາເຄື່ອງມາລົງ ແລ້ວກະເພິ່ນຊິໄປບ້ານກຸດແຂພຸ້ນແຫຼະ ໄປຢ້ຽມອັນປູ່ ອັນນັ້ນ ພີ່ນ້ອງ ໄປຢ້ຽມປູ່ທວດ. ດອກໄມ້ ເດ້ຫາແມ່ ດອກຮັກຫາ. ບໍ່ ບໍ່ ມີແລ້ວ. ເອີ ອັນ ໂບ ສະບາຍດີແດ່ລະ. ສະບາຍດີ. ໂບ ເຖົ້າໂຕກໍໄດ້ໝູ່ດື້ຂະໜາດ ໂດລາກໍມາ ໂດລາກໍມາ. ໂອ້ ປາໂທ້ ປາໂທ້ ໂອ້ ເພິ່ນມີໝູ່ເດ້ ດື້ຂະໜາດ ຈະດື້ໂຕຫັ້ນເດ້ ຫັ້ນເດ້. ປາໂທ້ ໂອ້ ເພິ່ນມີໝູ່ ເພິ່ນດື້ຂະໜາດເລີຍເດ້ ປູ່ ປູ່ ເພິ່ນມາແຕ່ເມືອງນອກພຸ້ນລະ. ປູ່ເດີພີ່ນ້ອງ ອັນນີ້ເພິ່ນມາແຕ່ເມືອງນອກພຸ້ນລະ ເພິ່ນມາຢ້ຽມ. ສະບາຍດີ. ແຕ່ມັນເຢັນຫຼາຍບ້ານເຮົາ. ອໍ ໂດຍ ເຢັນຫຼາຍ. ປ້າກໍມາ ປ້າເຕ້ຍກໍມາພີ່ນ້ອງ. ໂອ້ ລູກຫຼານກໍຫຼາຍພີ່ນ້ອງ ເຖົ້າໂຕດີໃຈຂະໜາດເລີຍ. ມັນຖ້າເບິ່ງນະ ເປົ່າ ເປົ່າ ມັນຖ້າເປົ່າ ເປົ່າປຸ້ງອອກ ມັນຢາກເບິ່ງ. ເປົ່າປຸ້ງອອກດູຫາໂຊກ ເປົ່າເປັນໝາກປຸ້ງດູຫາ. ໂດລາສະບາຍດີ. ເອີ ເອີ ສະບາຍດີ. ສະມາເລັກເຕັກຕັກ ເອົາຕູ້ເຢັນມາສົ່ງພີ່ນ້ອງ. ບ່າວເຕ້ຊື້ຕູ້ເຢັນ ເຮົາບໍ່ໄດ້ຮູ້ຈັກ. ປ້າເພິ່ນມາຢ້ຽມມາຢາມ. ເຢັນມາສົ່ງມັນ ເຕ້ເອົາຕູ້ເຢັນມາສົ່ງມັນ ແລ້ວຊິອອກໄປເດີແລ້ວ. ເອົາກະຕຸກກັນໄປຕົວເນາະ. ເຈົ້າອັນນັ້ນ ບໍ່ ຜົວລາວ ເຈົ້າຈອດຖ້າເຮືອນລຶກບໍ່ໄດ້ ຂ້ອຍກຳລັງຊິອອກໄປນີ້. ອອກແຕ່ເຮືອນແມ່ ມາສົ່ງຕູ້ເຢັນມັນຊື່ໆ. ເຮົາເບິ່ງເດີ ບັດເຂົາອັນເມືອ ເພິ່ນຊິໄຫ້ໄປນຳເດີ ທ້າວງາມ. ໂຕ້ບໍ່ຫຼິ້ນລູກ ຂາກ້ອງແມ່ນີ້ ບໍ່ຫຼິ້ນ ບໍ່ຫຼິ້ນ. ເປັນຫຍັງນີ້ ບໍ່ເຕະເອົາມາ ພີ່ນ້ອງ ເກັບມາເດີ ບໍ່ເຕະ ເຂົ້າເອົາມາແຕ່ເຮືອນອະນຸ ພີ່ນ້ອງ. ມີໝູ່ຫຼິ້ນ ຕ້ອງວ່າຖາມເບິ່ງດູ. ຈິຈິຍາ ເພິ່ນຢູ່ອາເມລິກາ ຈັກຢູ່ລັດໃດ ລັດຫຍັງເກາະ ແລະ ແຄນຊໍບໍ ລັດຫຍັງແຫຼະ ໂອນກໍບໍ່ຈື່ ພີ່ນ້ອງ ໂອນກໍເວົ້າບໍ່ເປັນເນາະ ຂໍໂທດຫຼາຍໆ ຄັນເວົ້າບໍ່ຖືກກະ ດຽວຊິຖາມປ້າກ່ອນ. ປ້າ ລຸງລາວຢູ່ອາເມລິກາ ລາວຢູ່ລັດໃດເກາະ? ແລະ ແຄນຊໍບໍ ຢູ່ ຮະ? ກ້າຖາມ ເອົາໂຕ້ໄປນຳບໍ່ໂຕ້? ຮະ? ໄປນຳເອື້ອຍໂດລາບໍ່? ເຈົ້າຊິໄປນຳເອື້ອຍໂດລາບໍ່ນີ້? ເອື້ອຍໂດລາຊິໄປແລ້ວນີ້. ດື້ ຢາກຫຍອກອ້າຍ ຫຍອກອ້າຍ. ມີໝູ່ ເມືອແລ້ວ ເມືອແລ້ວ. ໃສ່ອໍໂຕ້ເດ້ ບໍ່ເຫັນມັນໄດ໋ ຈັກມັນໄປໃສ. ຫັ້ນເດ ມັນມາພີ້ລະ. ໄປ ເຂົາເອີ້ນລະ ເມືອລະ ໄປລະ. ກອດ ກອດພີ່ນ້ອງ ບໍ່ຢາກໃຫ້ອ້າຍໂຊກເມືອ ກອດອ້າຍໂຊກແມ່ນ ມ້ຽນລະ. ບາຍບາຍ ເຂົາເມືອປະແລ້ວ. ເອົາເມືອປະແລ້ວ ເມືອແລ້ວ. ເອົ້າ ເຮີ້ຍ ຮ້າຍວ່າເຂົາຊິເມືອປະ ພັດຮ້າຍ. ມາ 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 ບອກມາ ມາ ມາ ໄປກັບໝູ່ ມາ ມາ ບອກມາ. ເຈົ້າໄປ ເຈົ້າໄປ ເຈົ້າໄປຄືກັນ. ບາຍບາຍ. ບາຍບາຍ. ໂທລະສັບໃຜເຮີ້ຍ ຂອງເຈົ້າບໍ່ນີ້? ຫຼິ້ນລູກຂາຍແລ້ວເນາະ. ເຈົ້າກໍຢ້ານເລີຍ ເຈົ້າຢູ່ຜູ້ດຽວ. ເມືອແລ້ວນ້ອງນະ? ຍັງ. ມັນໄປວຽກບໍ? ນອນນີ້ແຫຼະ ຊິເມືອບ້ານ ຊິເມືອມະຫາໄຊ. ເອົາລະພີ່ນ້ອງເອີຍ ເມືອແລ້ວ ມາສົ່ງເຄື່ອງໃຫ້ອ້າຍເຕ້. ເຮົາຊິເມືອມະຫາໄຊ. ໃຜ? ເຮົານີ້ແລ້ວ. ເຮົາຊິເມືອມະຫາໄຊ ແລ້ວເຮົາບໍ່ໄດ້ໄປນຳເດີ. ເມືອຫຍັງແຫຼະ? ເມືອວຽກ ອີ່ພໍ່ບວດ. ຂີ່ລົດອອກມາສອງຄັນ. ໃຄແຕ່ມັນລົມມື້ນີ້ພີ່ນ້ອງເອີຍ ແດດຮ້ອນຢູ່ແຕ່ມັນລົມ. ໃຄແຕ່ອໍໂຕ້ບໍ່ໃຫ້ມີແນວລໍ້ຊື່ໆ ບໍ່ໃຫ້ມີແນວກິນ ວ່າຊັ້ນລະໃຫ້ແລ້ວພີ່ນ້ອງເອີຍ. ຂີ່ລົດມາສອງຄັນພີ່ນ້ອງເອີຍ. ລຸງບໍ່ເຕ້ເພິ່ນຢາກມາເຫັນເຮືອນເຫັນຊານຫຼານແດ່ເນາະພີ່ນ້ອງເນາະ ແລ້ວກະມາສົ່ງເຄື່ອງແດ່. ກິນເຂົ້າກິນນ້ຳ ເອົາມາໃຫ້ໝາກກ້ວຍ ຄືພາດປະວ່າຫັ້ນ ບໍ່ເອົາມາບັດນີ້. ເຮີ້ຍ ຄືບໍ່ເອົາມາໝາກກ້ວຍຫະ? ງົວກິນໄດ໋. ອັນໂຊລາແຄ ອັນໂຊລາແຄ ໂຊລາແຄ. ລຸງເຈົ້າຈັກປີລະເຮີ້ຍ? ໂອ້ 60 ເລີຍ. 60 ປາຍບໍ? ເອີ ລາວຢູ່ຕ່າງປະເທດ ລາວ ລາວເມື່ອຍ ລາວເມື່ອຍ ບໍ່ແມ່ນ ລາວວ່າເຮືອນເຈົ້າຄືເຢັນໆ ໂອ້ ອັນນະ ເຢັນລະເຮົາອັນນະ. ບໍ່ ມື້ນີ້ເຢັນແດ່ ລົມ. ລາວມາເບິ່ງເຮືອນເບິ່ງຊານລຸງໝໍເຕ້ ພີ່ນ້ອງເອີຍ ມາແຕ່ລັດຫຍັງເກາະ ໂອ້ນກໍເວົ້າບໍ່ ອັນກະຊອນ ບໍ່ເຈີກັນ ບໍ່ເຈີ ລາວເວົ້າຢູ່ ແຕ່ວ່າລາວບອກເຮົາແລ້ວສອງສາມເທື່ອ ເຮົາລະບໍ່ກ້າຖາມ ພີ່ນ້ອງເອີຍ. ຄຳສັບຕ່າງປະເທດ ມັນເມື່ອຍ. ໂອເຄ ເພິ່ນກໍເມືອແລ້ວ ໄປແລ້ວພີ່ນ້ອງ. ໂອ້ ຕູ້ເຢັນ ຕູ້ເຢັນ 500 ບາດ ພີ່ນ້ອງ. ບໍ່ເຕ້ຊື້ ເຈົ້າກໍສ້າງຊື້ເນາະເຮີ້ຍ. ຊື້ແລ້ວ ກໍປາບນີ້. ເຢັນຢູ່ບໍ່ລະ? ເຢັນ ໃສ່ນ້ຳແຂງ ໃສ່ນ້ຳເຢັນ ໃສ່ນ້ຳຮ້ອນ ເຢັນຢູ່. ໄປແລ້ວ. ໂອເຄພີ່ນ້ອງ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າຈ້າ.